ສະບາຍດີທ່ານຜູ້ຊົມ ສະບາຍດີ. ມາພົບກັນເຊັ່ນເກົ່າເຊັ່ນເຄີຍເນາະ ທີ່ຊ່ອງຢູທູບສຸກທີ່ບ້ານເຮົາເນາະ. ມື້ນີ້ຈະພາພີ່ນ້ອງມາເບິ່ງໝູ່ບ້ານຊົນນະບົດຊົນເຜົ່າມົ້ງຢູ່ໃນພູດອຍເນາະ. ອັນເຂົາເຈົ້າຫັ້ນ ສ່ວນຫຼາຍເຂົາເຈົ້າອາໄສຢູ່ພູດອຍພີ່ນ້ອງ. ໄປເບິ່ງນຳກັນເລີຍ ໄປ. ອັນນີ້ແມ່ນພູແມ່ນຜາເນາະພີ່ນ້ອງເນາະ ແມ່ນພູແມ່ນຜາ ແຕ່ວ່າເຂົາເຈົ້າກໍຍັງມາອາໄສຢູ່ປ່າໄກໆເນາະ. ໄປເບິ່ງນຳກັນວິຖີຊີວິດບ້ານເຂົາເຈົ້າເປັນຈັ່ງໃດເນາະ. ໄປ ນີ້ເຮືອນເຂົາເຈົ້າກະແຈກກະຈາຍກັນເນາະ. ອັນນີ້ແມ່ນເຮືອນເຂົາເຈົ້າເນາະ ແຕ່ວ່າສ່ວນຫຼາຍກໍບໍ່ຢູ່ຄືເກົ່າພີ່ນ້ອງ. ເຂົາເຈົ້າໄປຊອກຢູ່ຫາກິນຄືເກົ່າເນາະ ຢູ່ພູຢູ່ຜາຢູ່ດອຍແບບນີ້ ມັນຕ້ອງໃຊ້ຊີວິດແບບນີ້ພີ່ນ້ອງ. ສ່ວນຫຼາຍມັກບໍ່ຢູ່ ເດິກພຸ້ນເຂົາເຈົ້າຈຶ່ງມາ. ວິວທຳມະຊາດມາກຄັກໆ ພີ່ນ້ອງ ຢູ່ພູດອຍຊະນີ້ເບິ່ງຄັກໆ ງາມຫຼາຍ. ສະບາຍດີ. ໂອ້ ຖ່າຍແມ່ເຫາະ? ເດັກນ້ອຍຫຼິ້ນກັນເນາະ ເດັກນ້ອຍຫຼິ້ນໝາກລີກັນ. ແຊຈິ ຖ່າຍວິດີໂອເຊື່ອ. ຍ້ອຍຍົງເນາະ. ຖ່າຍວິດີໂອເຊື່ອ. ອັນນີ້ລາວກຳລັງເຮັດຝັກມີດຢູ່ເນາະ. ປ້າ ເຮັດລະອຽດລະອຽດເນາະ. ເຮັດຂາຍເນີ ຝັກມີດນະ ເຮັດເອົາເອງ ຫຼືວ່າເຮັດຂາຍເນີ? ເຮັດຂາຍ. ອັນນີ້ເຮັດຫຍັງຢູ່? ຖ່າຍວິດີໂອເຫາະ. ຫົວນາ. ຫົວນາ. ບ້ານຫົວນາ. ຫົວນາ. ນ້ຳຖ້ວມ. ແມ່ນແຫຼະ ນ້ຳຖ້ວມ. ອັນນີ້ເຮັດຫຍັງເນຍ? ໂອ້ ຕົວໝູງາມ. ໂຕເກີໄກ່ ໄກ່ຫຼາຍເນາະ. ໂອ້ ໄກ່ຫຼາຍໆ. ອັນນີ້ເປັນໝູ່ບ້ານຊົນເຜົ່າມົ້ງເນາະ. ເຂົາເຈົ້າຕັ້ງຖິ່ນຖານຢູ່ພູຢູ່ຜາເນາະ ພີ່ນ້ອງເນາະ. ໝູ່ບ້ານເຂົາເຈົ້ານະ. ໄປເບິ່ງນະເນາະ ໄປເບິ່ງໝໍ່ໆເນາະ ໄປເບິ່ງວິຖີຊີວິດເຂົາເຈົ້າເນາະ ເຂົາເຈົ້າເຮັດຈັ່ງໃດ. ອ້າຍຈີ ຍໍຢົງເງາະ.